ນັກວິຊາການໄທໄດ້ອະທິບາຍເຖິງເຫດຜົນວ່າ ເປັນແນວໃດສະຫຍາມຈຶ່ງໄດ້ໃສ່ຊື່ດິນລາວຕອນນີ້ວ່າພາກອີສານ, ເຊິ່ງກ່ອນໜ້ານີ້ສະຫຍາມຍັງໃສ່ຊື່ວ່າມົນທົນລາວນັ້ນມົນທົນລາວນີ້, ເຊັ່ນ ມົນທົນລາວກາວ, ມົນທົນລາວຊຽງ ເປັນຕົ້ນ. ນັກວິຊາການໄທອະທິບາຍວ່າ ເປັນຍ້ອນສະຫຍາມບໍ່ຢາກໃຫ້ຝຣັ່ງເສດເຂົ້າໃຈວ່າດິນຕອນນີ້ເປັນດິນລາວ, ເຊິ່ງຖ້າເປັນດິນລາວ, ຝຣັ່ງເສດກໍຈະອ້າງບຸລິມະສິດເຂົ້າຍຶດຄອງໄດ້. ສະຫຍາມຈຶ່ງປ່ຽນຊື່ໃຫ້ໃໝ່ວ່າພາກອີສານ, ເຊິ່ງເປັນຊື່ທິດທິດໜຶ່ງໃນທິດທັງແປດ. ອີສານໝາຍເຖິງທິດຕາເວັນອອກສຽງເໜືອ, ເຊິ່ງກໍຄືຕາເວັນອອກສຽງເໜືອຂອງບາງກອກນັ້ນເອງ. ເພື່ອເອົາຕົວລອດພົ້ນຈາກການລ່າຫົວເມືອງຂຶ້ນຂອງລະບົບຈັກກະພັດນິຍົມ, ລັດຖະບານກາງຂອງສະຫຍາມຈຶ່ງຈຳເປັນຕ້ອງເຕົ້າໂຮມຜູ້ຄົນ ແລະ ດິນດອນເຂົ້າເປັນອັນໜຶ່ງອັນດຽວ, ໂດຍການວາງນະໂຍບາຍ, ລະບຽບ ແລະ ກົດໝາຍອອກ. ລັດຖະບານກາງສະຫຍາມໄດ້ເຂົ້າຄຸ້ມຄອງຫົວເມືອງຕ່າງໆ, ຮວມທັງພາກອີສານ, ໂດຍການຕັ້ງຄົນຈາກສູນອຳນາດໃຫ້ເຂົ້າໄປເປັນຜູ້ນຳພາ, ເຊິ່ງຜູ້ທີ່ປົກຄອງຫົວເມືອງນີ້ຮ້ອງວ່າ ສະມຸທະເທສາພິບານ ເຂົ້າແທນເຈົ້າເມືອງ, ເຊິ່ງກໍເທົ່າກັບເປັນການລົບລ້າງລະບົບການປົກຄອງທີ່ມີຢູ່ເກົ່ານັ້ນເອງ. ຄວາມປ່ຽນແປງທາງດ້ານການເມືອງພາຍໃນ ແລະ ການເມືອງລະດັບສາກົນນີ້ເອງ ໄດ້ພາໃຫ້ຜູ້ນຳກຸ່ມ ຫຼື ຫົວໜ້າທີ່ເປັນຄົນລາວຕ້ອງໝົດອຳນາດລົງ ແລະ ຕໍ່ມາຄົນລາວຢູ່ພາກອີສານຈຶ່ງກາຍເປັນຄົນໄທ. ທຸກສິ່ງທຸກຢ່າງຢູ່ກັບລັດຖະບານ, ຢູ່ດິນອີສານຈຶ່ງບໍ່ມີຜູ້ຫຼັກຜູ້ໃຫຍ່, ບໍ່ມີຜູ້ນຳພາ. ການເວລາທີ່ຜ່ານພົ້ນໄປ ໄດ້ແຍກຄົນລາວ ແລະ ຄົນອີສານໃຫ້ຫ່າງໄກກັນໄປເລື້ອຍໆ, ປະສົມກັບສະພາບການທາງປະຫວັດສາດ ທີ່ກຸ່ມຄົນລາວທີ່ໜີໄປຢູ່ພາກອີສານຜິດຂ້ອງໝອງໃຈກັບວຽງຈັນ ໄດ້ເຮັດໃຫ້ຄົນລາວຢູ່ພາກອີສານໜີຄວາມເປັນລາວ. ພໍເຖິງເຊັ່ນລູກເຊັ່ນຫຼານ, ຄົນອີສານກໍອາຍທີ່ຈະບອກຜູ້ອື່ນວ່າຕົນເປັນຄົນລາວ. ຄະນະວິໄຈບ້ານທີ່ໄດ້ສືບຄົ້ນຈາກປຶ້ມພົງສາວະດານຕ່າງໆ ກໍພົບວ່າກໍລະນີດັ່ງກ່າວນີ້ ແມ່ນແຕ່ລະດັບນັກປາດສອງແຜ່ນດິນກໍຍັງຂັດແຍ້ງກັນໃນເລື່ອງນີ້. ນັກປາດລາວໄດ້ແກ່ ມະຫາສິລາ ວິລະວົງ ຄົນບ້ານໜອງພື້ນຖ່ານ ເມືອງອາດສາມາດ ແຂວງຮ້ອຍເອັດ ຊຶ່ງເປັນເມືອງຂອງ ພວ. ສ່ວນນັກປາດອີສານຄືທ່ານ ບຳເພັນ ນະອຸບົນ ຊຶ່ງເປັນເຊື້ອສາຍເຈົ້າເມືອງອຸບົນ ລູກຫຼານ ພວ ເໝືອນກັນກັບມະຫາສິລາ. ຄົນທັງສອງນີ້ໄດ້ຂຽນປຶ້ມທີ່ສະແດງທັດສະນະທີ່ມີຕໍ່ ພວ ພະຕາ ແຕກຕ່າງກັນ. ໂດຍທັດສະນະຂອງມະຫາສິລາໄດ້ຮ້ອງ ພວ ພະຕາ ວ່າ ຂ້າກະບົດ, ແຕ່ທ່ານ ບຳເພັນ ພັດຮ້ອງ ພວ ພະຕາ ວ່າ ກະສັດພັດຖິ່ນ. ເຊິ່ງທັດສະນະຂອງນັກປາດທັງສອງແຜ່ນດິນນີ້ ສະທ້ອນອອກເຖິງຊ່ອງວ່າງລະຫວ່າງຄົນລາວ ແລະ ຄົນອີສານໄດ້ເປັນຢ່າງດີ. ດັ່ງທ່ານ ທົງສິນ ເວົ້າເຖິງເລື່ອງນີ້ວ່າ: ແລ້ວທີນີ້ຄົນລາວຜິດກັນນີ້ ຜົມກໍຄິດແປກໃນໃຈຢູ່ວ່າ ລາວຜິດກັນ ຄືຜິດກັນດົນແທ້ ຜິດກັນດົນເດ້ ມາຮອດຊຸມື້ນີ້. ແຕ່ກີ້ບ້ານພວກຂ້ອຍໄປທ່ຽວວຽງເນາະ ບ້ານພວກຜົມນີ້ ເຂົາກໍເຊົາໄປທ່ຽວວຽງຫວ່າງໃດຫັ້ນເດ້ ຫວ່າງເປັນຄອມມິວນິດນີ້ເດ້. ລຸ້ນອີ່ພໍ່ລຸ້ນອີ່ແມ່ນີ້ໄປທ່ຽວວຽງໝົດ ການໄປມາຫາສູ່ເປັນທຳມະດາ. ມັນຜິດກັນໃນລະດັບຜູ້ນຳ ຄືໄທບ້ານເຂົາລືມຄວາມຫຼັງແລ້ວ ແຕ່ວ່າຊຸມຜູ້ນຳມັນບໍ່ຍອມ. ເອົາເບິ່ງງ່າຍໆ ເອົາຈັ່ງເຂົາພໍ່ໃຫຍ່ບຳເພັນກັບພໍ່ໃຫຍ່ສິລານີ້ ລູກຫຼານ ພວ ພະຕານຳກັນຄັກ. ເວົ້າມະຫາສິລານີ້ ເວົ້າເຖິງ ພວ ພະຕາ ດ້ວຍຄຳວ່າຂ້າກະບົດ, ແຕ່ວ່າພໍ່ໃຫຍ່ບຳເພັນນະບົນ ເວົ້າເຖິງ ພວ ພະຕາ ດ້ວຍຄຳວ່າກະສັດພັດຖິ່ນ. ແລ້ວລູກຫຼານ ພວ ພະຕາ ຊຸມື້ນີ້ບໍ່ຮູ້ຈັກເຊື້ອສາຍລາຍຕິ່ງຂອງເລີຍ.